ວນີ້ເນາະ. ມາສວນລັນໂຄລະ ເລີ່ມເຮັດໄຮ່ເຮັດສວນແລ້ວໄດ໋. ໄກ່ຈັກໂຕໂຄ? ໄກ່ຈັກໂຕ? ໄກ່ 10,000 ປາຍໂຕ. ໄຂ່ມື້ລະຈັກແຕະວະເນາະ? ມັນປະມານໝື່ນເນາະ. ກັບມາເຮືອນລະ ມາເອົາເຄື່ອງເອົາຂອງມາ. ທຳອິດວ່າຊິໄປສວນ ບໍ່ໄດ້ໄປຖ່າຍສວນໃຫ້ທຸກຄົນມາເບິ່ງຊ້ຳເນາະ. ພໍດີກຸກກິກກັບຕິກມານະ. ໄດ້ບໍ່? ໄຄແນ່ເນາະ ໄຄກໍບໍ່ໄດ້ເນາະ. ໄດ້ຫຼາຍ. ສອນວິຊາຫຍັງ? ສອນສະຫຼະ. ຕອນແລງເດີທຸກຄົນເດີ ບໍ່ໄດ້ໄປໃສເລີຍຊ່ວງນີ້. ເອົາ ມາເກັບຜັກອັນນອກຊານມາຕິ. ເອີ ໄປຕາມມາຢູ່. ມື້ນີ້ນີ້ໄປເລາະເກັບລັງເບຍເນາະທຸກຄົນເນາະ ວ່າຊິມາເອົາແຕ່ເຊົ້າເນາະ ພໍດີອູຄຳຫັ້ນມາເອົາຄ້າງເນາະ. ເອີ ເບິດມື້ເລີຍບໍ່ໄດ້ໄປໃສ ກໍເລີຍວ່າ ໄປໂຍນຕິ ເອົາຄ້າງ ໄປເມົາເດ້. ແລ້ວຂ້ອຍວ່າປ່ຽນເຄື່ອງນີ້ ວ່າຊິໄປອັນນັ້ນກ່ອນນີ້ ຊິໄປໃສ່ປຸ໋ຍບັກນາວກ່ອນນີ້. ແລ້ວເບິ່ງຈາກສະຖານະການລະ ກົ້ມຄືຊິບໍ່ໄດ້ ຫາອອກ. ໄປໃສ່ອັນນັ້ນໄດ້ແມ່ ປຸ໋ຍມະຂາມໄດ້ແມ່. ຢາກໄປໃສ່ຢູ່ ໃສ່ມັນຫຼາຍໆໂລດນະ ມະຂາມກໍໄດ້. ຕາຍຈ່ອຍຊະ ວົງໃຫຍ່ໆ. ລອງເກັບລັງເບຍ ແລ້ວກໍຊິໄປເອົາເບຍກ່ອນທຸກຄົນ. ເກັບຢູ່ໃນບ້ານຕົ້ນຕັນກໍຄືຊິບໍ່ທັນຟື້ນຕິເບາະ. ໂອ້ຍ ເຫງົາໝົດມື້ມື້ນີ້. ພໍລະບາດນີ້ ເຊົາລະ ບໍ່ກິນລະ ຍອມລະ. ເອົາ ມາຮອດຫຍັງໃນບ້ານເບຍນີ້ ປີໃໝ່. ຍຳ ຍຳ ຍຳ. ແລ້ວກໍໄປຊື້ທຸກຄົນ. ບໍ່ມີຊີວິດຊີວາ ຊິເຮັດຫຍັງເລີຍ. ອູ້ເປັນຫຍັງວະ ອູ້ບໍ່ກິນເບຍ. ຂ້ອຍກໍຊິບໍ່ກິນລະບາດນີ້ ພໍລະ. ຕົ້ນຕານຍັງບໍ່ຟື້ນເລີຍ ໂທຫາມື້ກີ້ນີ້ຍັງນອນລຸກບໍ່ໄດ້ ບາດນີ້ກິນເຂົ້າຫຍັງກໍບໍ່ໄດ້ເພິ່ນວ່າ. ເພິ່ນລະຢາກມາສວນ ມາເອົາໝາກປີ ມາເອົາອັນໝາກ ເອີ ໝາກກະມາລະບໍ່ ເຄື່ອງມາອີ່ບໍ່ເສຍວ່າຊັ້ນ. ເມືອກ່ອນແຫຼະ ເມືອກ່ອນ. ແໝ ເມືອ ຍາມນີ້ນານແຈ້ງຄ່ຳໄວເນາະ. ມາລະເຮົາອັນນັ້ນ ເອົາລົດຈັກມາເນາະ ມານຳກັນເນາະ. ໂອ້ ບໍ່ພໍລົດຈັກນະ. ເອົາລົດເຍີຫວາ? ຊັ້ນກະແວະເລີຍ ມີດກະມີ ອັນໃດກະມີລະ. ວ່າ ຕ້ອງເສຍຕິເຮີ້ຍ. ໄຂ່ອັນນ່າ ໄຂ່ເຂົາເຮືອນອັນນ່າ ອັນນັ້ນລະເຮົາກໍໄປເອົາ. ເອົາລົດໃຫຍ່ເຂົາເລີຍເນາະ. ດີກວ່າສົ້ມໂຕ ສົ້ມໂຕ ຄົກແຂງນຶກ ຄົງນຶກໄມ່ໄອ້ ສົ້ມໂຕ ສົ້ມໂຕ ຄົກນີ້ ຄົກນີ້ ໃນບ້ານ ຂອງຄະແນ ຂອງຄະແນ ໂອ້ ມາສູ່ ມາ ໂອ້ ນີ້ ຕາ ຄັນຮູ້ວ່າກິນເບຍແລ້ວແບບເມົາຄ້າງຊິບໍ່ກິນນະ. ມື້ນັ້ນກິນແລ້ວກໍຮູ້ສຶກແບບເຈັບຫົວເບິດມື້ ບໍ່ໄດ້ວຽກໄດ້ງານອີ່ຫຍັງ ກໍເລີຍບໍ່ສົດຊື່ນ ກໍເລີຍບໍ່ກິນເລີຍ. ປົກກະຕິກໍບໍ່ສົດຊື່ນຢູ່ແລ້ວເນາະ ຕອນສວຍມາເນາະ. ຕອນສວຍມາກໍແຮ່ງຢາກນອນຢູ່ລະ. ກິນເລີຍ. ຂີ້ຫີນຂີ້ຊາຍ. ມາສວນລັນໂຄລະ ຕອນນີ້ເລີ່ມເຮັດໄຮ່ເຮັດສວນລະໄດ໋ ບາດນີ້ເບິດຍາມຝົນລະ. ຂ້ອຍຊິເອົາອັນນັ້ນກ່ອນ ເອົາວິ່ງໄປຊ້ອນຢູ່ນ້ຳງິ້ວເບິ່ງກ່ອນ. ຢູ່ໃສນ້ຳງິ້ວ? ກໍຊິມີອັນນີ້ ເພາະມັນໄດ້ຫຼາຍ ເພາະວ່າຊິເອີ້ນ ກະຈັກຊວນມາລັນກັນ ມາລັນໂຄ ໄກໆ ໃກ້ກໍວ່າໄຄນີ້. ຄັນວ່າເຮົາໄປຂົນສົ່ງຫັ້ນລະ ກະວ່າໄປກັບລະກະພາກັນໄປລັນໂຄນີ້ໄດ້ໄຄແນ່. ໂອ້ຍ ຂອບໃຈນຳຂົນສົ່ງນີ້ກໍປານນັ້ນນີ້ນະ. ໃຈອີ່ຫຼີ. ຢ່າເຮັດໂລດ ດຽວຄັນເຮົາບໍ່ໄດ້ເຮົາກໍເສຍດາຍຢູ່ຫັ້ນແຫຼະ. ແມ່ນແຫຼະ ເຮັດໂລດນາ ຊິເປັນຫຍັງ ຊິເສຍດາຍຫຍັງ ແທ້ວ່າ ສຸດທ້າຍແລ້ວເຮົາບໍ່ຢາກຂາຍ ເຮົາກໍ ປ້າ ມີແຕ່ກະສອບເນາະ. ໂອ້ ຫຼາຍບໍ່? ແລະມີແຕ່ສົ່ງ ເຂົາຈະສົ່ງກະສອບມາໃສ່ເຂົ້າ. ກໍໄປທອງຊື່ນັ້ນ ສົມໂຕ ສົມໂຕ. ຄຳກໍຢາກຮ້ອງເພງສົມໂຕອີກ. ເຈົ້າເດີ ຂ້ອຍບອກ ຍາມໃດກໍຕຶ້ງ ເຈົ້າມັກອັນຕຶ້ງໆໆ ຕຸ້ຍໆ. ຈົ້າກໍຕຸ້ຍ. ບໍ່ຄືຂ້ອຍເຫຍ. ຄືກໍ ຂ້ອຍກໍຕຸ້ຍເບິດ. ແຕ່ວ່າຂ້ອຍຕ້ອງເຮັດຊົງຜົມໃຫ້ເຂົາກ່ອນ. ຊື້ສະເປສີທອງມາສີເອົາ ລ້ຽວຂວາ ລ້ຽວຂວາເຮີ້ຍ. ເອີ ຖ້າຄຸນບອກສັນລ້ຽວຂວາ ສັນຈະໄມ່ລ້ຽວຊ້າຍ. ບ້ານຂ້ອຍວ່າຈັ່ງໃດຮູ້ບໍ່? ງອກຂວາ. ງອກຂວາ. ເອີ ງອກຂວາ ງອກຊ້າຍ. ຊິວ່າຫຍັງບ້ານນອກ. ງອກຂວາ. ມາວຽງໄດ້ຈຶ່ງໄດ້ໃຊ້ຄຳວ່າລ້ຽວຂວາລ້ຽວຊ້າຍ. ແມ່ນບໍ່? ຢູ່ພຸ້ນ ໂອ້ ບໍ່ມີ ແຕ່ກະໃຊ້ຢູ່ຄຳວ່າລ້ຽວ ແຕ່ສ່ວນຫຼາຍເຂົາວ່າງອກຫຼາຍກວ່າ. ເວົ້າດູ ງອກຂວາງອກຊ້າຍ ເວົ້າຄືສຽງອະ ງອກຂວາ ງອກຊ້າຍ. ເອີ ງອກຂວາງອກຊ້າຍ. ກະຂ້ອຍກະເວົ້າປົກກະຕິແລ້ວ ກະຈັ່ງຊີ້ ບອກໃຫ້ເວົ້າ ຂ້ອຍກະເວົ້າແລ້ວຍັງ ໂອ້ຍ ອີກ ຈະເອົາຂ້ອຍດັດສຽງຢູ່. ຂ້ອຍບໍ່ໄດ້ຕໍ່. ນີ້ແຫຼະທຸກຄົນ ຄັນຊ່ວງອັນນະ ຊ່ວງບຸນກິນຈຽງ ເຮົາຊິມາຂາຍເຄື່ອງຢູ່ບ່ອນທາງໜ້ານີ້ແຫຼະ ເປີດຮ້ານກໍ ກອງຄະເນ ກອງຄະເນກໍ. ຈັກຊິເປັນໃດ ຊິຫຼໍ່ຊິລວງ. ຊິໃຫ້ເບິ່ງເດີ ບ່ອນເຮົາຂາຍເຄື່ອງນະ. ກ່ອງສີ່ຫ້າກ່ອງເລີຍ. ຂ້ອຍກະຊິຖ່າຍຄລິບໄປເອົາເຄື່ອງໃຫ້ ຂົນເຄື່ອງໄປໃຫ້ ຊັ້ນລະບໍ? ຖ່າຍບັນຍາກາດຄົນເຂົ້າຮ້ານ. ເອີ ບັນຍາກາດຄົນເຂົ້າຮ້ານ ນີ້ແຫຼະທຸກຄົນ ທາງໜ້ານີ້ແຫຼະ ສວນພູທອງເນາະ. ແຕ່ວ່າຄັນວ່າອັນນ່າ ໄດ້ສະຕິກເກີນີ້ ຊິເອົາລົດຄັນນີ້ແຫຼະໃສ່ສະຕິກເກີ ເພາະວ່າມັນໄດ້ເຄື່ອງຫຼາຍ ລະເຮົາຊິເຂົ້າຊິອອກສ່ຳໃດກະໄດ້ ລົດມີສະຕິກເກີ ເຮົາບໍ່ໄດ້ເສຍຄ່າເນາະ. ນີ້ແຫຼະ ສວນພູທອງນີ້ແຫຼະ. ມາຊື້ໄຂ່ນຳພໍ່ກຸທຸກຄົນເນາະ ຊື້ຢູ່ຟາມເຂົາເຈົ້າເດີ. ກໍເຫັນອຸຄຳເຫັນຟາມໄຂ່ໄກ່ໄຂ່ແລ້ວ ອຸຄຳຢາກລ້ຽງຫວາ? ບໍ່ ໂນ ໂນ ໂນ. ອ້າວ ເຈົ້າຄືວ່າເຈົ້າຢາກລ້ຽງ ເຈົ້າອັນມີຄວາມຄິດຢາກລ້ຽງໄກ່ບໍ່ ເຈົ້າວ່າ? ຈັກຊິເຮັດໃດ ຈັກຊິໄດ້ນອນຢູ່ ຊິໄດ້ມີສວນບັກນາວໃຫ້ມັນລອດກ່ອນ. ຕື່ນເຊົ້າມາແລ້ວບໍ່ຕ້ອງເຮັດຫຍັງຫັ້ນນະ ແບບຕື່ນເຊົ້າມາແລ້ວກໍແບບມີເຂົ້າມື້ທີ່ຕ້ອງໜ້າກິນ ແລ້ວກໍເຮັດທຳທ່າໄປຖ່າຍຄລິບ 2-3 ວິ ແລ້ວກໍແລ້ວຊີ້ນະ. ຈ້າງຄົນແດ່ ຂ້ອຍລະຢາກຈ້າງຄົນຄືໄອ້ມົດຫັ້ນ ຊ່ວຍເອົາລູກ. ກໍດີເດ້ ເອົາເບິດມື້ແມ່ນບໍ່ລະ? ບ້ານເຮົາມີຈ້າງດີ ມີຈ້າງແມ່ນາງເດ້ວ່າເອົາ. ເບິ່ງເຂົາເຈົ້າຊິເຮັດອັນນັ້ນເດ້ ເຮັດບ່ອນພັກປະ ເຮັດກັນເອງເລີຍເນາະ ເຂົາກໍໄດ້ເນາະ. ນ້ຳກໍເລີ່ມແຫ້ງລະ ປາ ປາກໍບໍ່ຄ່ອຍຫຼາຍ ປາຂີ້ໄກ່. ນ້ຳແຫ້ງໄວປີນີ້ເນາະ. ໂອ້ ໂອ້ ຖ່າຍສຸດ ຍອດເລີຍ ແທ້ເລີຍ. ຢູ່ບໍ່ດົນດຽວອອກ ນ້ຳແຫ້ງ. ເຮົາກໍຕັກຂາຍທຸກມື້ຕິນີ້ ເຂົາໄປສົ່ງຢູ່ຕະຫຼາດຕະຫຼອດ. ກິນຫວານຢູ່. ປາກະສັງຊີ້ນນຸ້ມບໍ່ນຸ້ມເນາະ ປີ້ງເນາະ. ມື້ວານນີ້ກິນແຊບບໍ່ ແກງໜໍ່ຢູ່ຜາແຊດມື້ວານ? ແຊບຢູ່. ແຊບບໍ່? ມັນບໍ່ມີອັນນັ້ນນະ ທາງລາວມັນບໍ່ມີລະບົບບຳບັດນ້ຳເສຍ. ໂອ້ ເບິ່ງປາ ທຳມະດາຕ້ອງມີກັງຫັນ. ເບິ່ງໄກ່ທຸກຄົນ ຟາມໄກ່ເບິ່ງ ເປັນໝື່ນໂຕ ມີໝື່ນໂຕທຸກຄົນ. ນີ້ໄຂ່ ແມ່ນມີເຈົ້າ ມົວເຈົ້າຂອງໝົດແລ້ວບໍ່ນີ້? ມົວເຈົ້າຂອງຕາຍແລ້ວ ຕາຍແລ້ວ. ຈັກໜ້ອຍ ຈັກແຕະ ເອົາຫຼາຍເດ້ພວກຂ້ອຍ. ລ້ຽງເປັດລ້ຽງຫຍັງ ປານໝູ່ບ້ານໝູ່ບ້ານໜຶ່ງເລີຍຢູ່ນີ້. ລາວກໍໃຫ້ອັນນ່າ ຜູ້ໃດມາດູແລ ເຂົາເຈົ້າກໍເຮັດເຮືອນຢູ່ນີ້ເລີຍ ຈົບຂ່າວເລີຍ. ຟາມບັກໃຫຍ່ ເນື້ອທີ່ດິນບັກຫຼາຍ ບັກກວ້າງ ເຮີ້ຍ ມີຫໍມີເຮືອນຢູ່ນີ້ເລີຍ ໂຄດຄັກ. ເປັດຫົວຂາວ ໄກ່ກໍມີ ເປັດກໍມີ. ຊື້ໄຂ່ແດ່ ໂຕໂຄ ຈະຖາມບໍ່? ຮະ? ໄກ່ຈັກໂຕ? ໝື່ນປາຍ. ໄກ່ໝື່ນປາຍໂຕ ໄຂ່ມື້ລະຈັກແຕະວະເນາະ? ຫຼາຍກວ່າ ຄັນປະມານໝື່ນ ສ່ວນຫຼາຍກໍໄກ່ 100 ໂຕນີ້ ມັນຊິໄຂ່ປະມານ 92 ໜ່ວຍ ປະມານນີ້ທຸກຄົນ. ໄກ່ກໍໄດ້ ສະເລ່ຍເດ້ ສະແດງວ່າ ມັນຊິບໍ່ເຕັມ 100 ຈັກເທື່ອ ມັນ 90 ປາຍເປີເຊັນຕະຫຼອດ. ອັນນັ້ນຫວາ? ຮະ? ເປັນໂຕອື່ນ ບາງໂຕມັນກໍບໍ່ໄຂ່ບາງມື້. ມັນໜ້າຈະມີຊ່ວງມັນພັກ ຫຼືຈັ່ງໃດກໍບໍ່ຮູ້ກັນ ແຕ່ວ່າມັນກໍບໍ່ເຄີຍເຕັມ 100 ກະ ປາກຫຼາຍໆ ລາວຄືຊິເບື່ອກິນປາກິນໄຂ່ແລ້ວເນາະ. ເຈົ້າວ່າເຮົາລ້ຽງໄກ່ ເຮົາຊື້ໄຂ່ກິນ ກັບເຮົາລ້ຽງໄກ່ ແລ້ວຊື້ຫົວອາຫານມາລ້ຽງໄກ່ນີ້ ແລ້ວກິນໄຂ່ ຊື້ກິນດີກວ່າຫວາ? ຄ່າຫົວອາຫານແພງເນາະ. ແມ່ນ ມັນເວົ້າເລື່ອງຫົວອາຫານນີ້ ມັນຕ້ອງເວົ້າເປັນ 10 20 ໂຕນບາດດຽວນະ ມັນຈຶ່ງຊິຄຸ້ມຄ່າໃນການລ້ຽງໄກ່. ຄັນວ່າໄປຊື້ດຳເທື່ອລະຫ້າເປົາ 10 ເປົານີ້ລະແມ່ນບໍ່ຄຸ້ມ. ເຂົາເຈົ້າລ້ຽງໄຂ່ໄກ່ ລ້ຽງໄກ່ນີ້ ສ່ວນຫຼາຍນີ້ລ້ຽງກະ ໜຶ່ງກະອາຫານລົດຕົ້ນທຶນ ແຕ່ວ່າອາຫານລົດຕົ້ນທຶນກະບໍ່ຫຼ້ອນນະ ບໍ່ຫຼ້ອນໄປເຮັດໃຫ້ມັນ ແຕ່ວ່າຄັນຫຼ້ອນເຮັດກະຄືຊິດີ. ແຕ່ວ່າຄັນວ່າມີຫົວອາຫານຕ້ອງຊື້ແບບວ່າອາຫານ ຊື້ໃນລາຄາຖືກ. ເບິ່ງເຂົາເຈົ້າກໍມີລົດຫົວລາກ ໜ້າຈະໄວ້ໄປເອົາຫົວອາຫານ ເອົານັ້ນເອົານີ້ ມີຕັ້ງສອງຄັນພຸ້ນນະ. ລວຍເນາະ ພວກກູນີ້ກໍໄດ້ເນາະ. ປານນັ້ນລາວກໍຍັງໄປເລາະຂາຍໄຂ່ເອງຢູ່ເນາະ. ເອີ ຄືເຮົາເດ້ເຕີຍເອີຍ. ຄືເຮົາຫຍັງ ເຮົາບໍ່ໄດ້ລວຍ. ຕົ້ນທຶນເຂົາກໍສູງຄືກັນ ມູນຄ່າເຂົາບໍ່ສູງ ເຂົາເຮັດໄຂ່. ຊົ່ວເຂົາເຈົ້າຊິມາຮອດຈຸດນີ້ໄດ້ເນາະ. ເຂົາຊິໄປຮູ້ນຳເຂົາ. ຄືຊິ ໜີ້ທະນາຄານ ຈັກ ຄືຊິໄດ້ກູ້ຢູ່ນີ້. ບໍ່ເຫຼືອດອກຂ້ອຍວ່າ. ເພາະວ່າລາວກໍຍັງກູ້ລະ. ເປັນ ແລ້ວໜ້າຈະກູ້ຢູ່ ເພາະວ່າເຫັນນະ ມີປ້າຍໂຄງການມາຕິດຢູ່. ບໍ່ກູ້ບໍ່ໄດ້ດອກ ໂຄງການໃຫຍ່ປານນີ້. ແຕ່ເຮົານີ້ນະ ຍາມໃດຊິໄດ້ນີ້? ມີລະວ່າເງິນໃຊ້ໜີ້ນະ? ໄມ່ມີຈ້າ. ລາວບອກວ່າເດືອນໜຶ່ງ ທອນເດີເຈົ້າເດີ. ທອນເດີ ທອນໄດ້ 8 ລ້ານ ຕອນນັ້ນ 8 ລ້ານປາຍ ເຈົ້າກໍມາເອົາເບິດ. ກໍມີແຕ່ແນວເຮັດພຸ້ນເນາະ. ເອີ ເອົາກໍໄດ້. ເອົາ ກໍລອງເບິ່ງແມ່ ຄັນວ່າເຈົ້າບໍ່ເອົາ 8 ລ້ານປາຍນັ້ນໄປ ມາທອນໃສ່ຕົວນີ້ ເຮົາກໍໄດ້ 10 ປາຍລ້ານລະ. ຄັນເຈົ້າເອົາໄປ ວ່າຊັ້ນເດ ບໍ່ຄິດວ່າເຮັດນຳກັນຈັກເທື່ອ. ເຮັດນຳກັນ. ເວົ້າແລ້ວ ຄັນເຈົ້າເອົາໄປ ຄັນເຈົ້າເອົາໄປ ຄືເປັນຄົນຜິດ ເອົາເງິນເພິ່ນໄປແທ້ວ່ານີ້ແຫຼະ. ງຶດຫຼາຍ. ງຶດຫຼາຍ. ໂອ້ຍ ເບິ່ງຂ້າງໜ້າຫັ້ນ ເຂົາເຈົ້າມາເອົາເຟືອງ. ເຮົາໄດ້ບໍ່ໄປເອົາເຟືອງເອົາປີນີ້? ເອົາໃຫ້ເຈົ້າກິນ. ເຈົ້າກໍກິນເດ້ ເຈົ້າຢາກກິນ. ໃຫ້ເວົ້າຢອກກໍຄຽດ. ທີ່ເຂົາໄປເອົາທາງຫຼັງຫັ້ນນະ ສວນສາວຄູນຫັ້ນ. ແຕ່ວ່າຄັນເອົາລົດອັນນີ້ໄປນີ້ຄັກແທ້ ລົດດຽວຈົບເລີຍ. ໃສ່ເຮືອນອັນນີ້ ຮະ? ເລື່ອງຊິເອົາໄປໄດ້ບໍ່ລະ? ບໍ່ໄດ້. ເອົາ ຕ້ອງກິນສາລີຫວາ? ກິນກໍຍຳໃຫ້ຍຳ. ມາ ມັນຍົວຍແລ້ວ ສັນໂຊ ເອົາໂຊກິນນະ. ຜູ້ໃດມາ ສະຕິກມາ. ກິນຮອດຊ່ວງຊ່ອງເທື່ອ. ພັກອີແມ່ຍຳ. ອົດກ່ອນ. ຕິກມາ ຕິກຮອດຊຸດຊ່ອງ. ໄປເລີຍໄດ້ເບເປົ້າມາ. ເຂົາປິດຮ້ານ. ເຮັດເລັບຄັ້ງແລກ ເອີ ເຮັດເລັບຄັ້ງທີສອງໃນຊີວິດ. ອີແມ່ ໂຕຍ ໄປບໍ່ຖືກແລ້ວລູກນະ. ລູກມານີ້ນະ ນົມນະ. ເອີ ມັກໂຄ້ງໃຊ່ໄໝ? ເອີ ມາໄວ້ແຖວນີ້ ທີ່ບອກເປັນໄກໄດ້. ຮ້ອງເພງໃຫ້ຟັງໄດ້ໄໝ ອີແມ່ເມື່ອຍໄປ. ມາເລ ເພເລ ເລ ເລ ເພເລ ເລ ເພເລ ເລ. ຮ້ອງເພງໃຫ້ຟັງໄດ້ໄໝ? ຈູຮ້ອງໃຫ້ຟັງຍັງ? ອາໂຕ້ຮ້ອງເພງ ຮ້ອງເພງໃຫ້ຕູ້ຟັງແດ່. ເກັດນ້ອຍກໍຍັງບໍ່ຫຼາຍ. ເອົາມາໂລດ ດຽວບັກໝານ້ອຍນີ້ກໍກິນ. ຊື້ມາໃຫ້ໝານ້ອຍກິນ ໝານ້ອຍກິນນົມຖືກ. ໝານ້ອຍກິນນົມຖືກວ່າ. ເອົາຟ້ອນເດີ ຟ້ອນເດີ. ຕິງໄນໄນ ອາ ຕິງໄນໄນ ຕິງໄນໄນ ອາ ຕິງໄນໄນ. ເອົາຟ້ອນແມ່ ຟ້ອນແມ່. ມື້ນີ້ຍ່າງໄດ້ສາມໂຍບ ໂຍບເທົ່ານີ້ແຫຼະ ຈັກ ຈັກ ຈັກ. ສະໄໝມັນກໍ 10 ໂຍບ. ຕາຍ ອຸກໃຈບັດຍ່າງເປັນນີ້ເດ້ເນາະ. ໂອ້ຍ ມັນຈະຢູ່ເຊົ້າ ຢ່າເວົ້າແຕ່ເດີ. ເວົ້າແທ້ ບໍ່ເຫຼືອ 65. ຂາຍສອງໜ່ວຍ 5,000 ບໍ່ໄດ້ເນາະ. ເອົາໄປໄວ້ຂາຍນີ້ມັນກໍບໍ່ໄດ້. ສອງຕົວ ໃສ ຍິງແຂ້ວໃຫ້ເບິ່ງແດ່ ແຂ້ວໄປເທົ່າໃດ ແຂ້ວເບິ່ງແດ່ ຍິງແຂ້ວເບິ່ງດູ ໜຶ່ງ ສອງ. ຮ້ອງເພງກ່ອນ ຂໍແດ່ ຕູ້ຈ້ອຍເດ. ລິນ ໂອ້ ແຂ້ວຕົວນີ້ອອກມາລະງອກໄປແລ້ວນະ ແຂ້ວຕົວເນາະ. ອອໂຕ້ແຂ້ວບິດ. ມາສາວຕິກ ສາວກິກລະບໍ່ປາກນຳຂ້າວແທ້ ມັນປາກເມື່ອຍລະ. ເມື່ອຍເນາະ ໂທຫາຕຸຍາກໍບໍ່ປາກ. ມັນປາກກໍປາກ. ມີເສື້ອໃຫ້ພໍ່ເອົາມາໃຫ້ ຈົນວ່າຕາແດງ ວ່າແມ່ວ່າຊ່ວງມາຮອດພີ້ເນາະ ໄປ ໄປ ໄປຫຼິ້ນໄປອາຊຽນ ນ້ຳຕາໂຍດເນາະ ເຈົ້າ ເຈົ້າ ໂຍດຕາໂປຢູ່. ອ່ະ ແຕະມື ແຕະມື ເອົາມາອີກເບິ່ງນີ້. ຢາກຫາແມ່. ໄປເຊີ ໄປກໍໄປ ສວນໝາກກ້ວຍນະ. ໂອ້ ມືປານນີ້ ໄປນີ້ມືປານນີ້ ເອົາອັນເດີ. ບໍ່ໄປວ່າໂຕ້ຍ ມືດໂພດ ມືດໂພດ ອີແມ່ວ່ານະ ເຂົ້າສວນແລ້ວມັນຊິມືດໂພດລະ. ເຂົ້າສວນແລ້ວມັນມືດໂພດລະ. ຂາຕັ້ງກ້ອງເຮົາວັນນີ້ ປ້າຈົນຈຽກນ້ຳ. ຕື່ນໄດ້ຢູ່ຕິກ ຕື່ນໄດ້ຢູ່ຫວາ? ບໍ່. ບັກຕານຍັງຈັກລັອກຢູ່ນະ ລຸກຈາກບ່ອນນອນບໍ່ໄດ້ ບໍ່ໄດ້ກິນເຂົ້າເບິດມື້ນະ ບັກຕານ ກິນເຂົ້າຍັງບໍ່ໄດ້ເບິດມື້ນະ ຍັງຈັກລັອກຢູ່ບ່ອນນອນຢູ່ຫັ້ນນະ. ໂອ້ຍ ກໍກັບແປັບດຽວກໍກັບຄືກັນຫັ້ນລະ. ຮະ? ກິນປີ້ງເປັດປະ ຕົ້ມເປັດສົດຮ້ອນໆປະ. ມາແຕ່ໃສ? ອ້າວ ກໍຊິຊື້ຕິບໍ? ສວນນະ. ໄປກໍໄປ. ຮະ? ມືດ ມືດກໍເຂົ້າປ່ານັ້ນນະ ບໍ່ເຫັນອັນເດີແທ້ໆ ມືດ. ເອົາ ເຈົ້າຊິໄປເອົາຫຍັງຊັ້ນ? ຂ້ອຍຄິດຢາກໄປເບິ່ງໝາກກ້ວຍ ເບິ່ງໝາກປີ ເບິ່ງອັນເດີຂ້ອຍ. ມື້ອື່ນມື້ໜ້າກ່ອນ. ມື້ອື່ນກ່ອນເນາະ. ເຂົ້າໄປລົດມືດຢູ່ນະ. ເນາະ ກັບມາເຮືອນລະ ມາເອົາເຄື່ອງເອົາຂອງມາ. ທຳອິດວ່າຊິໄປສວນ ບໍ່ໄດ້ໄປຖ່າຍສວນໃຫ້ທຸກຄົນມາເບິ່ງຊ້ຳເນາະ. ພໍດີກຸກກິກກັບຕິກມາເນາະທຸກຄົນ ມາແລ້ວກະ ມັນກໍຜູ້ໃດກໍມາຫົດສວນ. ເຮົາພໍດີຫົດແລ້ວ ພໍດີຕິກກໍມາ ແລ້ວກໍຫົດອີກ. ມື້ອື່ນເຂົ້າຫຍັງກໍມື້ອື່ນເຂົ້າຈະຈຳຄ່ຳເລີຍ. ມື້ອື່ນທາງນີ້ມາເອົາໝາກມ່ອນ ນີ້ເຕັມກັບເລີຍ ຄັກເລີຍ ແຊບກໍ. ບັດຊິໄປວຽງນີ້ກໍຊິເກັບຄືກັນ ເກັບໄປໃຫ້ແມ່ສຸກ ແມ່ສຸກມັກ ມັກ ມັກອັນນີ້. ໄປລະໄປແຊ່ແຂງໄວ້ຫັ້ນນະ ໄດ້ກິນດົນກໍ. ຕິກກ້ອງມາແມ່ ຕິກຕົວຢູ່ຫົວ ຕິກ. ເປັນຈັ່ງໃດລະຕິກ ເຮັດຊ່ອງມາເປັນຈັ່ງໃດ? ເຮັດຊ່ອງມາເດືອນໜຶ່ງແລ້ວບໍ່? ແມ່ນ ຮອດເດືອນແລ້ວກໍ ນີ້ຫວາ ເປັນຈັ່ງໃດລະ ເຮັດມາລະ? ຮະ? ກະບໍ່ຄ່ອຍລົງຄລິບຫຼາຍ ເພາະວ່າບໍ່ມີເວລາເຮັດແດ່ໃນບາງມື້. ມື້ລົງມື້ບໍ່ໄດ້ລົງ ແລ້ວຄົນເບິ່ງກໍເລີ່ມຫາຍແລ້ວ. ກະຢ່າງຂີ້ລ້າຍກະມື້ລະຄລິບຊະ ຄັນບໍ່ທັນ ຄັນທັນກະມື້ລະສອງຄລິບເນາະ ກິກເນາະ. ກິກນີ້ກະຍັງບໍ່ລົງຊ້ຳ ກິກກະໄດ້. ຕັ້ງແຕ່ມື້ວັນຄູມາລະແມ່ນ ຈັກລັອກລະ ອາຍຸ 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 ຊິວ່າຈັກລັອກທຸກມື້ຊັ້ນດອກ. ຫາກໍຊິໄດ້ກິນເລີຍ. ມາ ໃຫ້ກິນມາ. ຫາກໍໄດ້ກິນມື້ວານນີ້. ໄປແມ່. ເອົາຕົວມາ. ໄອ້ສົ້ມ ຊີ້ແຄຣອດວ່າ ເອົາໂຕ ກິນບໍ່? ມາ ເພິ່ນກໍມາເກັບໝາກມ່ອນ ຄົບເຊັດເລີຍນະທຸກຄົນເນາະ ບໍ່ໄດ້ໄປໃສເລີຍ. ແຕ່ກີ້ນີ້ບໍ່ໄດ້ເຮັດຢູທູບ ກັບມີເຮັດຢູທູບນີ້ ຮູ້ສຶກວ່າເຮັດຢູທູບງ່າຍບໍ່ ຫຼືຍາກ? ກໍຍາກຢູ່ເດ້ ຍາກຢູ່. ຍາກແນວໃດ? ຍາກນຳອັນເວລາ ແລ້ວກະຄອນເທັນເນາະ ວ່າຊິຖ່າຍອັນເດີ ມື້ນີ້ເຮົາຊິຖ່າຍອັນເດີວະ. ເພາະວ່າແຕ່ລະມື້ກໍມີແຕ່ອັນໄປໂຮງຮຽນ ແລ້ວກະໄປຂາຍເລກ. ດຽວນີ້ວິຖີຊີວິດປ່ຽນໄປແມ່ນບໍ່? ເອີ ເພີ່ມມາອີກ ເພາະດຽວນີ້ແຮ່ງໄດ້ສອນເພີ່ມອີກ. ເອົ້າ ໄດ້ສອນພິເສດ. ສອນເພີ່ມນີ້ໄດ້ເງິນພິເສດເພີ່ມບໍ່? ໄດ້ບໍ່? ໄດ້ອີກໜ້ອຍໜຶ່ງ. ເອີ ໄຄແນ່ເນາະ ໄຄກວ່າບໍ່ໄດ້ເນາະ. ໄດ້ໜ້ອຍໜຶ່ງ ບໍ່ໄດ້ຫຼາຍ. ສອນວິຊາຫຍັງ? ຮະ? ສອນສະຫຼະ. ສອນເພີ່ມນີ້ນະ? ເອີ ສອນໃຫ້ພວກທີ່ວ່າເຂົາເຈົ້າຍ້າຍມາຮຽນໃໝ່ນະ. ບໍ່ໄດ້ຫຍັງເລີຍກໍ. ເດ້ ໃຫ້ກິກໄປສອນກໍໄດ້ຕົວະ ຊິຍາກຫຍັງ? ກໍບໍ່ໄດ້. ດຽວສິລະປະເຮົາໄປເຂົ້າແທນໄອ້ຕິກກໍໄດ້. ບໍ່ນະ ສອນພາສາລາວນີ້ນະ. ເອີ ໄປໄດ້ ໄປໄດ້ ຫົວໜ້າສິລະປະເດ້. ໄປເປັນຫົວໜ້າສິລະປະໃຫ້ກັນເດີ. ໄປ ໄອ້ວ່າບໍ່ມີເວລາອັນ ຮ້ານຕັດຜົມໃສ່ ໃສ່ໄມ້ໂທ. ອາຈານກໍບໍ່ລອດນະ ພາສາລາວ ໃຫ້ກູກິກໄປສອນ. ຄົນແບບວ່າຂຽນຜິດແດ່ຖືກແດ່ນີ້ຫຼາຍກໍ ຄັນຊິວ່າພາສາລາວນີ້ກໍໄດ້ ຂະໜາດຜູ້ໃຫຍ່ກໍຍັງຜິດຫຼາຍ. ເພາະວ່າພວກທີ່ເຂົາເຈົ້າມາຮຽນໃໝ່ຫັ້ນນະ ບໍ່ໄດ້ຮອດພະຍັນຊະນະ ບໍ່ໄດ້ຮອດ ກ ຂ ຫ ເດ້. ຫ້ອງໃດລະ? ທຸກຫ້ອງ ຈົນຮອດ ມ.4 ພຸ້ນກໍມີ. ປ້າ ຈົນຮອດ ມ.4 ນະ. ແລ້ວກໍໂຮງຮຽນເຮົາ ໄອ້ຕຸ້ຍ ເຮົາຢູ່ ມ.6 ລະຈົບໄດ້ຈັ່ງໃດ ເວົ້າແທ້ເດ້? ຫ້ອງເຮົາ ມ.6 ຍັງຂຽນໜັງສືບໍ່ເປັນ. ບໍ່ເຂົ້າໃຈວ່າຂຶ້ນຫ້ອງໄດ້ຈັ່ງໃດ? ລະກວດກາເດ້ ມັນຊິເອົາ ຊິກວດກາຈັ່ງໃດ ຄັນຂຽນບໍ່ເປັນ? ກາຍໝູ່ເດ້ ຂຶ້ນຕຳຫວາດ. ກາຍກະຊິກາຍຈັ່ງໃດ ກາຍທຸກໂຕ ທຸກໂຕ. ແບບບໍ່ໄດ້ຫຍັງເລີຍ ບາງຄົນຍັງຂຽນຊື່ຕົວເອງບໍ່ຖືກ. ເອົາ ສົມມຸດການໄປພາສາ ການໄປໂຮງຮຽນ ໄປກາຍ ກ ໄກ່ ໄປກາຍສະຫຼະອາ ກາຍນະນົກຊີ້ວະ. ໂພດຕິເບາະ? ຄືບໍ່ກັອບມາແລ້ວມັນອອກ ມ.5. ກັອບອີກລະ ບໍ່ກັອບອີກລະ. ກັອບກໍອອກ ມ.4. ກັອບໄມ້ ກັອບໄມ້ກໍຂຽນບໍ່ເປັນຄືກັນ. ມັນບໍ່ໄດ້ ເພາະວ່າອາຈານເຂົາເຈົ້າແບບວ່າ ໃຜຊິຂຽນກໍຂຽນ ບໍ່ຂຽນແລ້ວກໍແລ້ວເດ້ ອາຈານບໍ່ໄດ້ໄປກວດທຸກຫົວ. ຍາກທີ່ແຫຼະ. ຮຽນລັດແບບວ່າ ໝໍກະໂຕ້ນີ້ກໍໄປໂງ່ຢູ່ຫັ້ນແຫຼະ. ເບິ່ງບໍ່ຮ້ອນຫັ້ນແຫຼະເນາະ ແຕ່ວ່າເອກະຊົນນີ້ກໍ ໂອ້ ໄດ້ອັນ ຍອມ ຄັນເອົາອອໂຕ້ໄປເຂົ້າໂຮງຮຽນລັດນີ້ ເປັນຕົວຄວາຍອອໂຕ້ນະ ຍຸງວ່າ. ຕົບແມ່ ຕົບຍຸງ ຕົບຍຸງ ຍຸງກັບຫົວອອໂຕ້ນະ. ດຽວຊິມາຖາມຄຳຖາມຍອດຮິດນຳຕິກເນາະທຸກຄົນເນາະ ບໍ່ຮູ້ວ່າຊິຕອບຈັ່ງໃດ ຫຼືວ່າຊິຕອບຄືຄົນອື່ນບໍ່? ຊິລອງຖາມເບິ່ງ ເພາະວ່ານະ ຫຼາຍຄົນກໍມັກຖາມກໍວ່າ ໂອ້ ຕາຍ ຕາຍ ຫຼົ່ນໝົດແລ້ວ. ຢູ່ລາວຄ່າດອງສາວລາວປະມານເທົ່າໃດ ລາຄາຄ່າແຕ່ງ? ນັ້ນ ເອົາ ຕອບດີໆ. ຄ່າດອງກໍຖາມແມ່ແລ້ວເນາະ. ນັ້ນ ວ່າແລ້ວນະ ສະແດງວ່າຄຳຕອບມາດຕະຖານ ມາດຕະຖານຂອງຜູ້ຍິງລາວ. ເອົ້າ ອັນແບບວ່າ ອັນແມ່ເປັນຄົນລ້ຽງດູເດ້. ເອີ ກໍຕ້ອງ ອັນ ແລ້ວແຕ່ແມ່ເນາະ ຄັນແມ່ຊິໃຫ້ຟຣີກໍຄືຊິໄດ້ໃຫ້ຟຣີ. ຄັນວ່າຖາມຄ່າດອງຜູ້ໃດ ເຂົາຈະຕ້ອງບອກວ່າຖາມແມ່ກ່ອນ ສະແດງວ່າຄຳຕອບກໍມາດຕະຖານຢູ່ ໃນແບບວ່າ ອັນນ່າ ອາດຈະບໍ່ແມ່ນຕົວເອງ ຫຼືວ່າຄົນອື່ນ ຄົນອື່ນນີ້ສ່ວນຫຼາຍມາດຕະຖານນີ້ເທົ່າໃດ? ມາດຕະຖານແບບວ່າບໍ່ສູງບໍ່ຕ່ຳ ທຳມະດາ ທຳມະດາ. ຄັນທຽບໃສ່ດຽວນີ້ກໍ ເຮົາວ່າແມ່ນອັນ ເບິ່ງຄຳນີ້ປະມານ ຄຳກໍແພງເນາະ. ໂຄດ 2 ບາດເກືອບ 100 ລ້ານລະ. ເອີ ຄຳນີ້ປະມານ ໂອ້ຍ ດຽວອີກຕໍ່ໜ້າໄປຫັ້ນຊິໄດ້ເອີ້ນເປັນຫຸນເປັນສະຫຼຶງເທົ່ານີ້ບໍ່ດຽວ ເນາະ. ເພາະວ່າບາດໜຶ່ງມັນກໍສູງ ພິລຶກພິໂລພຸ້ນນະ ຄຳກໍໄດ້. ແຕ່ກີ້ນີ້ມາແຕ່ງເອົາອູ່ຄຳ 2 ບາດ ຕອນນັ້ນຮູ້ສຶກວ່າຊື້ກໍໜ້າຈະປະມານ ຮູ້ສຶກວ່າປະມານຈັກລ້ານວະ 20 ປາຍລ້ານໜຶ່ງນະ ຊື້ອູ່ຕອນນັ້ນນະ 40 ປາຍລ້ານນີ້ແຫຼະ 2 ບາດຫັ້ນນະ. ດຽວນີ້ ມັນຍັງຄຳ 20 ຫຼັກ 20 ເດ້ເນາະ. ດຽວນີ້ ແຕ່ວ່າຄ່າເງິນມັນກໍສ່ຳໆກັນເນາະ ແຕ່ເປັນຫຍັງຄ່າຄຳມັນຄືແພງຂຶ້ນພິລຶກພິໂລແທ້ວະ? ຄຳນີ້ຂຶ້ນໃຫ້ຂຶ້ນມາເດ້ເນາະ ດອງຫຼານເຮົາເດ້ ອັນ ເທົ່າໃດວະ ຄຳ 3 ບາດ ເງິນ ຕາຍເລີຍ ເງິນເທົ່າໃດວະ 50 ບໍ ນີ້ແຫຼະ. ລະຈັດງານເດ້ບັດນີ້ ໄຟສາຍ ຕາຍອີກ ຕາຍເປັນຕາຍ ຕາຍເປັນຕາຍເລີຍ. ລົມໆກັນ ເອົາໄປເອົາມາແລ້ວແມ່ນຫັນເຄິ່ງຕິ ໝັ້ນແລ້ວ ອັນເພິ່ນວ່າອອກພັນສາແລ້ວຊິແຕ່ງ ແຕ່ຍັງບໍ່ຮູ້ເດືອນເທື່ອ ໜ້າຈະແມ່ນສິ້ນປີນີ້ຕິ. ເຂົາເຈົ້າຫັ້ນວ່າ ຄຳ 3 ບາດ ເງິນ 50 ລ້ານ ປາ ຕາຍເລີຍ. 80 ຫຼື 50 ນີ້ແຫຼະ. ໜັກໜ່ວງ ວ່າ ແພງ ບັດນີ້ຄຳແຮງແພງຂຶ້ນອີກເນາະ. ຕອນມາແຕ່ງອູ່ນີ້ເວົ້າແບບ ອູ່ກໍບໍ່ໄດ້ເວົ້າໜັກວ່າຊັ້ນຊະ ອູ່ກໍບໍ່ໄດ້ເວົ້າໜັກ ແລ້ວກໍຖ້າເວົ້າທຳມະດາ ທຳມະດາກໍບໍ່ຕໍ່ຂຶ້ນອີກເດ້ ເຂົາສະເໜີມາສ່ຳນີ້ ໂອເຄ ຕົກລົງ. ອີ່ມແລ້ວອະ. ຮູ້ສຶກວ່ານະ ພໍ່ຈ່ອຍບໍ່ເວົ້າ ຫຼືວ່າແມ່ຈັນນີ້ແຫຼະ ສະເໜີມາຄຳ 2 ບາດກັບເງິນ 20 ລ້ານ ໂອເຄເລີຍ ແຕ່ວ່າຈັດງານນີ້ຫານກັນກັບອູ່ຊ່ວຍກັນ. ເອີ ມັນກະອັນທຳມະດາແລ້ວເນາະ ອັນຄຳ 2 ບາດເງິນ 20 ລ້ານ ທຳມະດາ ກະຄືວ່າຍັງອັນນັ້ນເນາະ. ແຕ່ວ່າຕອນນັ້ນຫາກະ ເຮົາແບບວ່າເງິນສ່ວນນີ້ແມ່ນບໍ່ໄດ້ເອົາຄືນເລີຍ ເອົາໃຫ້ເພິ່ນເບິດເລີຍ. ບາງຄົນເອົາຄືນກໍແມ່ນບໍ່? ແຕ່ແມ່ ແຕ່ແບບວ່າແມ່ຊິສົ່ງຄືນຫັ້ນນະ ອັນນີ້ແມ່ຈັນກໍຊິສົ່ງຄືນ ແຕ່ວ່າບໍ່ໄດ້ເອົາ ເອົາໃຫ້ລາວເລີຍ. ແມ່ກໍເວົ້າຢູ່ ເພິ່ນວ່າ ອັນເອົາມາກໍບໍ່ແມ່ນວ່າຊິເອົາເອງ ເອົາໄວ້ໃຫ້ລູກຫັ້ນແຫຼະ ເພາະວ່າແມ່ກໍບໍ່ມີຫຍັງເດ້ ບໍ່ມີດິນ ບໍ່ມີດອນ ບໍ່ມີໄຮ່ ບໍ່ມີນາຄືເຂົາ ເພິ່ນວ່າ. ຊິມີກໍຊິມີແຕ່ຄ່າດອງລູກນີ້ແຫຼະ ຊິໃຫ້ລູກໄປຕັ້ງຕົນຕັ້ງໂຕ. ວ່າຈັ່ງຊີ້. ອັນນີ້ກໍແລ້ວແຕ່ລະຄົນ ແບບວ່າພໍ່ແມ່ພໍໃຈສ່ຳໃດ ສ່ຳໃດ ຈັ່ງໃດ ແລ້ວກໍສຳລັບເຮົາເອງພ້ອມວ່າເຮົາຊິພໍໃຈສ່ຳໃດເນາະ ຊິພໍໃຈແນວໃດ ຄັນເຮົາພໍໃຈກໍໂອເຄ ກໍປະມານນີ້ ກໍລົມໆກັນເອົາ. ແຕ່ວ່າຕິກໄດ້ເອົາຈັກບາດ? ເອົາໄດ້ 20 ບາດ. ຮະ? ສອງຕິ ເອົາລົງຕອນນັ້ນເດ້ເນາະ. ຄຳ 2 ບາດ. ເອີ ຄຳ 2 ບາດ. ເງິນເດ? ບໍ່ແມ່ນສາມບວກຄວາຍນອນ ຄືອັນຕຸກຕາເວົ້າ. ຮະ? ຕຸກຕາເວົ້າຈັ່ງໃດ? ອັນນັ້ນຄ່າດອງ 30 ລ້ານເນາະ ຄ່າດອງ 300 ລ້ານເນາະ. ປາດໂທ້ ຄ່າດອງ 300 ລ້ານ ອັນເຮົານີ້ຊິເປັນສາມບວກຄວາຍນອນເນາະ. ສາມບວກຄວາຍນອນນີ້ຫຍັງວະ? ມີແຕ່ເຂົາເຈົ້າ ບໍ່ຮູ້ຄືກັນ ມັນໝາຍຄວາມວ່າຈັ່ງໃດກິກ? ຮະ? ບໍ່ຮູ້ຄືກັນ ຫຼືວ່າເງິນກອງໃຫຍ່ໆຊີ້ຫວາເນາະ. ໂອ້ ເອີ ຄືຊິແມ່ນ ໄດ້ຍິນເຂົາເຈົ້າເວົ້າ ກອງສ່ຳມັນນະ ສາມບວກຄວາຍຊີ້. ຄືແບບກອງໜຶ່ງໃຫຍ່ໆ ສ່ຳ ເອີວະ ຄິດໄດ້ແນວເນາະ. ເງິນເດ ເງິນເດ ເອົາເທົ່າໃດ? ເງິນຫວາ? ມັນ 50 ລ້ານ ປະຫານຫົວໃຈ. ວ້າ ໂຕໜັກ ໂອໂຕຊຶງຢູ່ ໂອໂຕ ຍຸງກັດຫົວມັນລະເກົາຫົວໃຫ້ມັນ. ຖາມຕອນນັ້ນ ຕອນນັ້ນອັນ ຄຳນີ້ອັນກໍ 20 ປາຍເນາະ 28 29 ນີ້ແຫຼະ. ແມ່ນ 28 27 28 ນີ້ແຫຼະ ແຕ່ດຽວນີ້ກໍບໍ່ຮູ້ນຳເດີດ້ວຍ. ດຽວນີ້ບໍ່ຮູ້ນຳ ແລ້ວແຕ່ວ່າເນາະ ດຽວນີ້ທາງກໍປູຢາງແລ້ວເນາະ. ແມ່ນແຫຼະ ປູຢາງແລ້ວເດ້ ຫ້ອງນ້ຳກໍເຮັດແລ້ວລະ ຫ້ອງນ້ຳກໍແລ້ວລະ. ແຕ່ວ່າກິກນີ້ກໍອັນນັ້ນຕົວະ ກິກນີ້ເຂົາເຈົ້າມີແຜນຊິປູຢາງແລ້ວເດ້. ເອີ ຊິປູຢາງແລ້ວກໍອັນນີ້ກໍ ປູກແລ້ວ ດຽວນີ້ນີ້ບ້ານທ່າເຮືອເຂົາເຈົ້າເຮັດລະ ເຂົາເຈົ້າເລີ່ມເຮັດລະ. ເພາະວ່າມັນຍາມໜາວແລ້ວເດ້ ຍາມແລ້ງ. ແຕ່ວ່າເຂົາເຈົ້າຢູ່ທ່າເຮືອເຂົາເຈົ້າກໍວ່າອັນນະ ທາງເຂົ້າໂພນມ່ວງກໍມີແຜນຄືກັນ ເຂົາກໍຊິເຮັດຄືກັນ ເຮັດອັນທາງຢາງເລີຍ ທ່ຽວງ່າຍເນາະ. ໂອ້ ອັນນີ້ກໍຄ່າດອງກໍຄືນີ້ ອັນນັ້ນເພິ່ນວ່າເພິ່ນຊິເຮັດຕັ້ງແຕ່ດົນແລ້ວກໍ ແຕ່ວ່າຝົນຕົກ. ຊິມີນ້ຳປະປາອີກເດ້ບັດນີ້ຢູ່ເຮືອນກໍ. ກິກເດ ກິກໄດ້ເອົາສ່ຳໃດກິກ? ບໍ່ຮູ້ເດ້ ຖາມແມ່ກ່ອນ. ນັ້ນ ມີລະຕິ ຄິດໄວ້ລະຕິ? ບໍ່ນະ ສົມມຸດຄ່າດອງ ສົມມຸດຊື່ໆ ສົມມຸດ ບໍ່ແມ່ນເລື່ອງແທ້. ເຈົ້າສູ່ອັນນັ້ນຫຼາຍ ມື້ໜຶ່ງ 200 ພໍຕິ ເຂົ້າມາບໍ່ຕິ ອັນຫຍັບກ່ອນ ຫຍັບວຽກໃຫ້ກ່ອນ ຫຍັບ. ຕາຍເລີຍ ກອບສີດຢາງກິນເມື່ອຍ ໂອ້ຍ ຈະແມ່ນໄອແທ້ເດ້. ຄລິບກໍບໍ່ແລ້ວຈັກເທື່ອ ໄປ. ຄືມັນແຂງ ໂຕແດງກັບສົ້ມກໍ ບໍ່ຄິວມັນແຂງ. ອັນນີ້ຄ່າດອງຄົນລາວມາດຕະຖານນີ້ ສ່ວນຫຼາຍນີ້ ຮູ້ສຶກວ່າເບິ່ງຫຼາຍໆງານ ແບບວ່າງານທຳມະດາ ງານທຳມະດາ ທຳມະດາກະປະມານຄຳນີ້ກະຊິ 2 ບາດ ຫຼືວ່າ 3 ບາດ ກັບເງິນ 50 ລ້ານ ປັດຈຸບັນນີ້. ສ່ວນຄ່າງານແຕ່ງກະແມ່ນຝ່າຍຊາຍກະຮັບອີກ ແຕ່ວ່າອັນນີ້ແລ້ວແຕ່ລົມກັນແຕ່ລະກຸ່ມນະ. ແມ່ນ ຄັນວ່າບາງທີກະຝ່າຍຊາຍເຂົາເຈົ້າກະອອກກັນກັບຜູ້ຍິງ ວ່າຊັ້ນຊະ. ໄປ ຊິພາໂຕນອນເນາະ. ອອໂຕ້ຄືວ່າຊຶງແທ້ ອອໂຕ້ນີ້. ຄັນຫົວ ຄຸນດູໄມ່ສົດຊື່ນເລີຍ. ອອໂຕ້ກິນບໍ່? ເອົາ ຖ່າຍຮູບແດ່ສອງຄົນ ຖ່າຍຮູບສອງຄົນດູ. ຊິມືດແລ້ວເວີຍເນາະ ນານຖ່າຍໂພດ. ໜຶ່ງ ສອງ ເອີ ໂອເຄ. ໜຶ່ງ ສອງ ໜຶ່ງ ສີ່ ໜຶ່ງ ເຈັດ. ຖ່າຍຫຍັງ. ກະປະມານນີ້ແຫຼະທຸກຄົນ ຕອນນັ້ນກະຈັດງານຢູ່ນີ້ແຫຼະ ງານແຕ່ງກະໄດ້ ແຕ່ວ່າປັດຈຸບັນນີ້ກະຫຍ້າຟຸກເຕັມເລີຍ ເປັນໂຮງງານທີທີລະ. ນີ້ມີບ່ອນຈອດລົດຄົບເຊັດເລີຍ ແຕ່ມື້ອື່ນນີ້ຊິໄດ້ໄປເອົາເບຍ ເພາະວ່າຮ້ານເຂົາເຈົ້າປິດ ມື້ນີ້ວັນທິດເນາະ. ລືມເລີຍທຸກຄົນເອີຍ ຄລິບກະແມ່ນຖ່າຍປຸບແລ້ວກະລົງປັບເລີຍເດ້ນີ້. ຫາດຽວນີ້ກິນດຽວນີ້ນະທຸກຄົນເນາະ ສະຖານທີ່ຈັດງານເຮົາ ປັດຈຸບັນນີ້ກະເຕັມໄປລະ. ເອົາທຸກຄົນເນາະ ໃຜທີ່ມັກຄລິບນີ້ກະຢ່າລືມຝາກກົດໄລກົດຕິດຕາມຊ່ອງໂຕໂຍຍສອງລໍ້ພາເລາະເດີ. ໄວ້ເຈີກັນຄລິບໜ້າທຸກຄົນ ໄອບໍ່ເຊົາເລີຍ.